ລົດໄຟລາວ-ຈີນມີສ່ວນສຳຄັນຢ່າງຍິ່ງໃນການຊຸກຍູ້ພາກການທ່ອງທ່ຽວຂອງ ສປປ ລາວ ໃຫ້ເຕີບໂຕຢ່າງຕໍ່ເນື່ອງ. ຂ່າວຈາກວິທະຍຸກະຈາຍສຽງແຫ່ງຊາດລາວໄດ້ບອກວ່າ ມາຮອດວັນທີ 9 ພະຈິກທີ່ຜ່ານມາ, ນັບເອົາສະເພາະແຕ່ສະຖານີລົດໄຟຂອງແຂວງຫຼວງພະບາງ ມີນັກທ່ອງທ່ຽວເດີນທາງຜ່ານເຂົ້າອອກລວມກັນ 1 ລ້ານເທື່ອຄົນ, ເພີ່ມຂຶ້ນ 51 ສ່ວນຮ້ອຍ. ນັ້ນກໍໝາຍຄວາມວ່າ ປີ 2023 ມີນັກທ່ອງທ່ຽວເດີນທາງຜ່ານເຂົ້າອອກທີ່ສະຖານີແຫ່ງນີ້ 600,000 ກວ່າຄົນ, ມາປີນີ້ເພີ່ມຂຶ້ນເປັນ 1 ລ້ານຄົນ. ແລະກໍແນ່ນອນວ່າເສັ້ນທາງລົດໄຟລາວ-ຈີນນີ້ມີສ່ວນຮ່ວມສູງໃນການຜັກດັນການທ່ອງທ່ຽວຂອງລາວ, ເຊັ່ນຫຼວງພະບາງທີ່ສະຖານີລົດໄຟນັ້ນຄຶກຄື້ນຫຼາຍ, ຈອງບັດຈອງປີ້ກັນຈົນບໍ່ທັນ. ແລະຂໍ້ມູນຕໍ່ມານີ້ບົ່ງບອກໄດ້ຊັດເຈນເຖິງຄວາມສຳຄັນຂອງລົດໄຟລາວ-ຈີນ ທີ່ມີສ່ວນສຳຄັນຢ່າງຍິ່ງໃນການຜັກດັນການທ່ອງທ່ຽວຂອງ ສປປ ລາວ, ເຊິ່ງຂໍ້ມູນກໍໄດ້ບອກວ່ານັກທ່ອງທ່ຽວເດີນທາງມາຈາກນະຄອນຫຼວງວຽງຈັນມາຫຼວງພະບາງນັ້ນ 85 ເປີເຊັນ ແມ່ນເດີນທາງມາດ້ວຍລົດໄຟລາວ-ຈີນ. ເວົ້າເຫັນພາບງ່າຍໆເລີຍກໍຄື ນັກທ່ອງທ່ຽວຈາກວຽງຈັນ ຍົກຕົວຢ່າງຄື 100,000 ຄົນ ເດີນທາງມາທ່ຽວຫຼວງພະບາງ, ໃນນັ້ນ 85,000 ຄົນແມ່ນມາກັບລົດໄຟລາວ-ຈີນ, ສ່ວນທີ່ເຫຼືອອີກ 15,000 ຄົນແມ່ນມາດ້ວຍຊ່ອງທາງອື່ນໆ. ແລະເຊັ່ນດຽວກັນນັ້ນ, ການດຶງດູດນັກທ່ອງທ່ຽວຈາກຈີນກໍມີຜົນດີຢ່າງຍິ່ງ, ໂດຍການເພີ່ມຂະບວນລົດໄຟສາກົນລະຫວ່າງສິບສອງປັນນາຂອງຈີນ ກັບຫຼວງພະບາງຂອງ ສປປ ລາວ, ເຊິ່ງກໍເປັນເມືອງທ່ອງທ່ຽວທັງສອງເມືອງທີ່ມີຊື່ສຽງ, ເຊິ່ງຜູ້ໂດຍສານກໍສາມາດຂີ່ລົດໄຟໄປກັບລະຫວ່າງສອງເມືອງນີ້ໄດ້ພາຍໃນມື້ດຽວກັນ. ແລະນັກທ່ອງທ່ຽວຈາກປະເທດອື່ນໆກໍເດີນທາງເຂົ້າມາທ່ຽວທີ່ ສປປ ລາວ ນັບມື້ນັບຫຼາຍຂຶ້ນ ຜ່ານທາງລົດໄຟລາວ-ຈີນນີ້. ເຊິ່ງວິສາຫະກິດການທ່ອງທ່ຽວຂອງຈີນຫຼາຍກວ່າ 100 ແຫ່ງ ທີ່ໄດ້ອອກຜະລິດຕະພັນໂປຣໂມດກ່ຽວກັບການມາທ່ຽວລາວ, ເຊັ່ນມີການຈອງໂຮງແຮມທີ່ນະຄອນຫຼວງວຽງຈັນ, ໂຮງແຮມຕ່າງໆມີຄິວຈອງຍາວໄປຮອດເດືອນມີນາຂອງປີໜ້າ ຫຼືວ່າປີ 2025 ທີ່ຈະມາເຖິງນີ້, ເຊິ່ງກໍສະແດງໃຫ້ເຫັນເຖິງການມີບົດບາດຂອງລົດໄຟລາວ-ຈີນ ທີ່ມີສ່ວນສຳຄັນທີ່ສຸດ ທີ່ຊຸກຍູ້ການທ່ອງທ່ຽວຂອງ ສປປ ລາວ ໃຫ້ເຕີບໂຕ. ໃນຄວາມໂຊກຮ້າຍຂອງ ສປປ ລາວ ທີ່ເປັນປະເທດແລນລັອກ ຫຼືວ່າເປັນປະເທດທີ່ບໍ່ມີທາງອອກສູ່ທະເລ, ຈົນເຮັດໃຫ້ບໍ່ສາມາດເຂົ້າເຖິງຊັບພະຍາກອນນັ້ນໄດ້. ແຕ່ວ່າໃນຄວາມໂຊກດີກໍຍັງສາມາດທີ່ຈະເປັນແລນລິງ ຫຼືວ່າເປັນສູນກາງໃນການເຊື່ອມໂຍງຂອງປະເທດຕ່າງໆ, ບໍ່ວ່າຈະເປັນການຄ້າ ຫຼືວ່າການຂົນສົ່ງ. ຍົກຕົວຢ່າງຄືສາມປະເທດ, ບໍ່ວ່າຈະເປັນຫວຽດນາມ, ໄທ, ຈີນ ທີ່ວ່າຈະເດີນທາງໄປມາຫາສູ່ກັນ ຫຼືຈະຂົນສົ່ງໄປມາຫາສູ່ກັນ ກໍສາມາດຜ່ານ ສປປ ລາວ ແມ່ນບໍ່? ສະດວກສະບາຍ ຜ່ານລົດໄຟທີ່ວ່າເຊື່ອມຕໍ່ກັນໄດ້, ເຊິ່ງ ສປປ ລາວ ກໍຈະໄດ້ຮັບຜົນປະໂຫຍດຈາກຈຸດໆນີ້ໄປນຳ.